ເອົາທາງນີ້ ສະບາຍດີ ມີແຕ່ແມ່ໆໄວ້ແລ້ວບໍ່? ເອົ້າ ນ້ອງວາຍກໍມານີ້ ລາວເອົາຜົວຢູ່ພີ້ ບໍ່? ເວົ້າ ເອົາຜົວແລ້ວບໍ່ຊະ? ຮະ? ບໍ່ ທາງນີ້ເພິ່ນກຳລັງສີກຢູ່ເນາະ. ສະບາຍດີເດີ. ມາແຕ່ເຊົ້າພຸ້ນບໍ່? ຈັກໂມງ ຈັກໂມງ? ມາແຕ່ເດິກໆພຸ້ນເນາະ. ມາໜຶ້ງເຂົ້ານີ້ ໜຶ້ງເຂົ້າແຕ່ 1 ໂມງ. ໂອ້ ຜັກລາບກ້ອຍ. ໂອ້ ສຽງຟ້າສະໜັ່ນຫວັ່ນໄຫວຢູ່ທາງນີ້ພີ່ນ້ອງເອີຍ. ສະບາຍ. ເອົ້າ ເສໝູ່ ມີແຕ່ເຈົ້າຜູ້ດຽວນີ້ບໍ່? ໂດຍ ເຂົາຍັງບໍ່ທັນມາ. ຍັງບໍ່ທັນຕື່ນບໍ່ເນາະ? ຍັງອັນນ່າ ຂຽນຄິ້ວແຕ່ງຄາງຢູ່ເນາະ. ອັນ ເປີດໃຫ້ເຮົາເບິ່ງແດ່. ປຶບ ປາດໂທ້ ພີ່ນ້ອງເອີຍ ຈັກໂຕນີ້? ອໍ ໄກ່ຜູ້ໂອກໃຫຍ່ດີເດ້ຊັ້ນນີ້ພີ່ນ້ອງ. ເກີນຄວາມຄາດໝາຍພີ່ນ້ອງເອີຍເນາະ. ສະບາຍດີ. ໂອ້ຍ ໃຊ່ເຈົ້າເວົ້າວ່າບໍ່ມີພັກຜ່ອນ ເວົ້າເຊີໄພກັນນະນີ້ພີ່ນ້ອງເອີຍເນາະ. ໂດຍ ລາວເຮັດໃຫ້ເຊີໄພ. ບອກແຕ່ວ່າມີແຕ່ພາເຂົ້າຊື່ໆ ເພິ່ນວ່າ. ຄັນບອກກໍບໍ່ເຊີໄພ. ຊິແມ່ນເພິ່ນບໍ່ຮູ້ຊື່ໆ. ໂທ້ ໂອ້ ບັນຍາກາດຕອນເຊົ້າໆ ພີ່ນ້ອງເນາະ. ເຊົ້າຕູໆເລີຍພີ່ນ້ອງເອີຍເນາະ. ຫາກະ 6 ໂມງເຊົ້າພີ່ນ້ອງເອີຍ ຕອນນີ້ເນາະ. ທາງທີມງານ ຫຼືວ່າໝູ່ເພື່ອນເພິ່ນກະຍັງບໍ່ທັນໄດ້ມາເນາະ, ກຳລັງອາບນ້ຳອາບທ່າກັນຢູ່ວ່າຊັ້ນພີ່ນ້ອງເອີຍ. ໂທຕິດຕໍ່ຫາກັນແລ້ວເນາະ. ເອົາ ທາງບ່າວຈັນກັບສາມເຂີຍພີ່ນ້ອງເອີຍເນາະ ກະມຸ່ງໜ້າຮອດກ່ອນ ຕອນເຊົ້າໆ ມື້ນີ້ພີ່ນ້ອງເອີຍ. ເພິ່ນກຳລັງຕຽມງານຢູ່ເນາະ, ໜຶ້ງເຂົ້າ ເປົ່າໄຟ ແລ້ວກະລ້າງຜັກລ້າງໝີ່ພີ່ນ້ອງເອີຍເນາະ ຕຽມ. ໂທ້ ສະບາຍດີເດີສາວໆ ທາງນີ້ ສະບາຍດີ. ມີແຕ່ແມ່ໆໄວ້ແລ້ວບໍ່? ເອົ້າ ນ້ອງວາຍກໍມານີ້ ລາວເອົາຜົວຢູ່ພີ້ ບໍ່? ເວົ້າ ເອົາຜົວແລ້ວບໍ່ຊະ? ຮະ? ບໍ່ໄດ້ຮູ້ເດ້ນ້ອງຫຼ້າເອີຍນີ້. ໂອ້ຍ ເອົາຜົວກໍບໍ່ບອກກັນເດ້ເນາະ. ເອົາທັນ ໂອ້ ເພິ່ນເອົາອັນ ເພິ່ນມີຄູ່ຢູ່ບ້ານນີ້ເນາະ. ໂດຍ ໂດຍ ໂດຍ. ນີ້ ສະບາຍດີຫຼ້າເນາະ. ມາຊ່ອຍກັນ ຊ່ອຍກັນ. ໂອ້ຍ ພີ່ນ້ອງເອີຍເນາະ ເປັນຍາດຕິພີ່ນ້ອງກັນ ຊ່ອຍກັນ. ໂທ້ ລ້າງໝາກອັນນີ້ຢູ່. ອ່ະ ພີ່ນ້ອງເອີຍ ມາເບິ່ງທາງນີ້ກ່ອນເນາະ ທາງເຈົ້າຂອງບ້ານເພິ່ນ ຫຼືວ່າທາງເຈົ້າຂອງເຮືອນ ພີ່ນ້ອງເອີຍເນາະ. ເປັນຈັ່ງໃດແລ້ວ ຕຽມຕົງຕຽມໂຕຫຍັງຮຽບຮ້ອຍແລ້ວບໍ່ ພີ່ນ້ອງເອີຍເນາະ? ມີພິທີຫຍັງແດ່ແຕກຕ່າງກັບບ້ານທີ່ຜ່ານມາຢູ່ບໍ່ ພີ່ນ້ອງເອີຍເນາະ? ມາທັກມາທາຍ ມາເບິ່ງແຕ່ລະຈຸດກ່ອນເນາະ. ພີ້ທາງນີ້ກັນເນາະ ລູກເຕົ້າໜຶ້ງເຂົ້າເປົ່າໄຟຄວັນກຸ້ມໆຢູ່ເນາະທາງນີ້. ເອົາມາເບິ່ງຈຸດນີ້ກ່ອນ ຫຼັງຈາກຈຸດເມື່ອກີ້ນີ້ແລ້ວ ພີ່ນ້ອງເອີຍ. ທາງນີ້ເພິ່ນກຳລັງສີກຢູ່ເນາະ. ສະບາຍດີເດີ. ມາແຕ່ເຊົ້າພຸ້ນບໍ່? ຈັກໂມງ ຈັກໂມງ? ມາແຕ່ເດິກໆພຸ້ນເນາະ. ມາໜຶ້ງເຂົ້ານີ້ ໜຶ້ງເຂົ້າແຕ່ 1 ໂມງ. ໂອ້ ມັນຈົນຊິແຂງອີກແລ້ວເນາະ. ໂອ້ຍ ອຸ່ນຢູ່ພີ່ນ້ອງເອີຍ ແຊບແລ້ວນີ້. ອັນນີ້ກຳລັງຊິເຮັດແນວໃດກໍເອື້ອຍ? ຍຳ ຊິຍຳ. ໂດຍ. ໂອ້ ບໍ່ແມ່ນລາບເນາະ ຍຳເອົາເນາະ. ໂດຍ ໂດຍ ເພິ່ນກຳລັງສີກແບບນີ້ເລີຍພີ່ນ້ອງ. ຮະ? ຢາກໃຫ້ຂ້ອຍປຸງບໍ່? ໂອ້ຍ ຂ້ອຍປຸງນີ້ ໂອ້ຍເນາະ ອັນກະລໍເຮືອນາເຕີຍມາເຕັມແລ້ວນີ້ພີ່ນ້ອງເອີຍ ເຄັມ ໃສ່ຫຼາຍແຊບຫຼາຍເດ້ ຜົມຫຼົ່ນເມືອເຮືອນບໍ່ໄດ້ເດ້ເນາະ. ເນາະ ເອົາ ພຸ້ນ ອັນທາງຜູ້ຊາຍເພິ່ນເວົ້າທາງນ່ະ ເພິ່ນກຳລັງ ໂຕ ມາເບິ່ງທາງນີ້ກ່ອນບາດທີນີ້. ເນາະ. ທາງແມ່ເພິ່ນອາບນ້ຳອາບທ່າແລ້ວບໍ່ແມ່? ຍັງຢູ່ບໍ່? ເນາະ ມັນຕຽມບໍ່ທັນເນາະ ອັນແມ່ເນາະ. ໂດຍ ມັນຊິອາບນ້ຳອາບທ່າບໍ່ທັນແລ້ວບາດນີ້. ລຸກໜຶ້ງເຂົ້າແຕ່ 1 ໂມງພຸ້ນລະວ່າ ພີ່ນ້ອງເອີຍ. ໂອ້ໂທ້ ໂທ້ ເອົາມາເບິ່ງທາງນີ້ກ່ອນບັດທີນີ້ເນາະ. ເພິ່ນກຳລັງພັກລາບກ້ອຍ. ໂອ້ ສຽງຟ້າສະໜັ່ນຫວັ່ນໄຫວຢູ່ທາງນີ້ ພີ່ນ້ອງເອີຍ. ສະບາຍດີເດີອ້າຍເດີ ສະບາຍດີ ສະບາຍດີເດີທາງນັ້ນເດີເນາະ. ຊອຍຢູ່ທາງນີ້ ພີ່ນ້ອງເອີຍ. ພະແນກເພິ່ນຊອຍອັນ ເຮັດລາບຍະໂສບໍ່ນີ້ ພີ່ນ້ອງເອີຍເນາະ. ເພິ່ນຄືພັກຄັກແທ້ນີ້ເນາະ. ລາບອັນຊຽງລາຍບໍ່ ລາບຊຽງໃໝ່ບໍ່? ພາພີ່ພານ້ອງມາເບິ່ງມາຊົມຕອນເຊົ້າໆກ່ອນ ພີ່ນ້ອງເອີຍ ກ່ອນຊິເຂົ້າພິທີເນາະ. ເພາະວ່າທີມງານເຮົາກໍຍັງຫຼາຍຄົນຍັງບໍ່ໄດ້ມາ ຍັງບາງຄົນກໍຫາກະອາບນ້ຳ ບາງຄົນກໍຫາກະແປງແຂ້ວ ພີ່ນ້ອງເອີຍ. ບາງຄົນເພິ່ນກໍຫາກະຕື່ນເນາະ. ເຊົ້າຢູ່ເດ້ມື້ນີ້ເນາະ. ອາກາດຄືຊິບໍ່ຮ້ອນຈົນເກີນໄປມັ້ງມື້ນີ້. ອັນນີ້ເພິ່ນຊອຍຕັບນີ້ ພີ່ນ້ອງເອີຍ. ນ້ຳແພັກນ້ອຍຢູ່ເທິງໆເດີ. ໂດຍ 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 ຫຼາຍຢູ່ ພວກເຮົາເອົາມາໃຫ້ນ້ອງເພິ່ນ. ດຽວຊິບອກໃຫ້ນ້ອງເພິ່ນເອົາລົງມາຢາຍເນາະ. ມັນ ອັນນີ້ລະ ອັນຊີ້ນຫຍັງເກາະ ອັນນີ້? ຊີ້ນງົວ ຊີ້ນງົວ. ພີ່ນ້ອງ ເພິ່ນເອົາຊີ້ນງົວເພີ່ມອີກເນາະ ທາງນີ້ ຊື້ຊີ້ນໝູໃຫ້ເພິ່ນມື້ວານນີ້ ເພິ່ນຊື້ສ່ວນໂຕຂອງເພິ່ນອີກ ອັນນີ້ພີ່ນ້ອງເອີຍເນາະ. ຊີ້ນງົວ ຊິແມ່ນລາວພັກເມື່ອຍເຕີບແລ້ວນະ ຕາມເບິ່ງນີ້ເນາະ ພີ່ນ້ອງເນາະ. ຢາກເບິດແຮງແລ້ວຕາມເບິ່ງນີ້. ເວົ້າຫຍອກເດີອ້າຍເດີເນາະ ຢ່າຖືສາກັນໄດ໋. ມ່ວນໆ ມ່ວນໆ. ໃສ່ເກາະ ມາທັກມາທາຍ ຜູ້ໃດແດ່ມາຊ່ອຍນ້ອງເພິ່ນ ພີ່ນ້ອງເອີຍເນາະ. ຢ່າລືມຕຳບັກຫຸ່ງເດີມື້ນີ້. ໂອ້ຍ ໄດ້ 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 ແນ່ນອນ ແນ່ນອນເນາະ. ນ້ອງ ເອົ້າ ເສໝູ່ ມີແຕ່ເຈົ້າຜູ້ດຽວນີ້ບໍ່? ໂດຍ ເຂົາຍັງບໍ່ທັນມາ. ຍັງບໍ່ທັນຕື່ນບໍ່ເນາະ? ບໍ່ຮູ້ ຍັງອັນນ່າ ຂຽນຄິ້ວແຕ່ງຄາງຢູ່ເນາະ. ໃຫ້ເພິ່ນຕາມມານຳຫຼັງ. ໝາກຫຸ່ງ ໝາກຫຸ່ງຢູ່ໃສ? ເພິ່ນຈັກໄວ້ ເພິ່ນຍັງບໍ່ໄດ້ຈັກບໍ່? ຈັກແລ້ວ ແຕ່ມື້ວານນີ້ແລ້ວ ແລ້ວ. ເພິ່ນຊິແມ່ນເພິ່ນ ມື້ນີ້ມີແຕ່ຕຳ ມີແຕ່ຕຳຢ່າງດຽວ. ໂດຍ ໂອ້ໂຕ ສະບາຍດີເນາະ ສະບາຍດີ ເຈົ້າ ເຈົ້າ ສະບາຍດີ. ມາຮອດກັບນ້ອງນ້ຳ ນ້ອງອັນ ຂໍໂທດຂໍອະໄພພີ່ນ້ອງ ນ້ອງຫຼ້ານ້ອຍ ທວງສາກບ່າວຈັນພີ່ນ້ອງເນາະ. ທວງແຕ່ເຊົ້າເລີຍຮອບນີ້. ໄດ້ ດຽວຊິຕຳສູ່ເພິ່ນກິນເນາະ. ດຽວກ່ອນອື່ນເຮົາກະພຸ້ນແຫຼະ ຜູກຕໍ່ແຂນພຸ້ນແຫຼະ ຮຽບຮ້ອຍພຸ້ນແຫຼະ ຈັ່ງມາສູ່ພິທີເນາະ. ໂດຍ ແຊບແນ່ນອນມື້ນີ້. ພີ່ນ້ອງ ໂອ້ ນ້ອງເພິ່ນນີ້ຈິງຈັງກັບໝູ່ເດີນີ້. ນ້ອງມາແຕ່ຈັກໂມງນ້ອງຫຼ້າ? 6 ໂມງ ມາແຕ່ 6 ໂມງພຸ້ນ ມາສວຍແລ້ວ. ສະແດງວ່າຕາມຫຼັງກັນມາໃສ່ກັບພວກອ້າຍເມື່ອກີ້ນີ້ເນາະ. ເທິງເຮືອນບໍ່? ເພິ່ນແຕ່ງໂຕຢູ່ມັ້ງນີ້ພີ່ນ້ອງເອີຍເນາະ. ໂຕະເຕັນ ແຂກຄົນເພິ່ນກໍຍັງທັນໄດ້ມາເດ້ເນາະ. ໂອ້ ຕຸພໍ່ ສະບາຍດີ. ໂອ້ ໂດຍ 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 ໄດ້ນອນຢູ່ບໍ່ເມື່ອຄືນ? ຍັງ ຍັງບໍ່ໄດ້ນອນເລີຍ. ພັກຄືນເຊົ້ານີ້. ພີ່ນ້ອງເອີຍເນາະ ຕຽມເຂົ້າຕຽມຂອງແດ່ເນາະ. ເອົາ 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 ຟ້າວບໍ່ກວນແລ້ວເນາະ. ເຊີນ ເຊີນ ເຮັດຮັບແຂກຮັບຄົນ. ໄປ ຂຶ້ນມາເບິ່ງກ່ອນເທິງໆ ພີ້ເພິ່ນເຮັດແນວໃດ ພາເຂົ້າເພິ່ນເນາະ. ມີກະໂຕກກະເຕັນ ມີຫຍັງແດ່ພີ່ນ້ອງເອີຍເນາະ. ອາໂທ້ ເນາະ ມື້ທີ່ລໍຄອຍເດີພີ່ນ້ອງເດີ ມື້ນີ້ເນາະ. ໂອ້ຍ ເກີນຄວາມຄາດໝາຍພີ່ນ້ອງເອີຍເນາະ. ສະບາຍດີ. ໂອ້ຍ ໃຊ່ເຈົ້າເວົ້າວ່າບໍ່ມີພັກຜ່ອນ ເວົ້າເຊີໄພກັນນະນີ້ພີ່ນ້ອງເອີຍເນາະ. ໂດຍ ລາວເຮັດໃຫ້ເຊີໄພ. ບອກແຕ່ວ່າມີແຕ່ພາເຂົ້າຊື່ໆ ເພິ່ນວ່າ. ຄັນບອກກໍບໍ່ເຊີໄພ. ຊິແມ່ນເພິ່ນບໍ່ຮູ້ຊື່ໆເນາະ ບໍ່ຮູ້ວ່າພໍ່ແມ່ເພິ່ນຊິເຮັດຫັ້ນນະ. ປາໂທ້ ດອກຈຳປາເດ້ພີ່ນ້ອງເອີຍ ເພິ່ນເອົາໃສ່ເຮືອນຫຼັງນີ້ເນາະ. ແຕ່ເກົ່າດອກລາວເດືອງ ມື້ນີ້ດອກຈຳປາເດີ. ຈຳ ປາ ພັນປາລາວ ພີ່ນ້ອງເນາະ. ພັນໝາກເດັ່ງງາມ. ໄຫນໆກໍໄດ້ນັ່ງຂາຄູ່ກັນແລ້ວກັນເນາະ ອັນຫັນໜ້າມາພີ້ກ່ອນນ້ອງຫຼ້າ ຂໍອັນເກັບພາບກ່ອນ ອັນໃຫ້ເຫັນພາຂວັນນຳນີ້ເດີ. ເອົາ ໜຶ່ງ ສອງ ສາມ ແຊະ. ມີສຽງອີກເດ້ພີ່ນ້ອງເອີຍ ມື້ນີ້ເນາະ. ຈັກມາແບບໃດເດີມື້ນີ້. ຕຳໝາກຫຸ່ງນີ້ຊິໄດ້ເຫັນ ຊິແຊບຢູ່ບໍ່ມື້ນີ້ເນາະ? ແຊບແນ່ນອນ ມັກສີມືບໍ່ຈັນ. ແຕ່ຍ່ອງກິນຕະຫຼອດນີ້. ໂອ້ຍ ຢູ່ເປັນເນາະ ຢູ່ເປັນດີ. ມີເທົ່າໃດກໍຊິຄອກເບິດຫັ້ນແຫຼະ ຂ້ອຍກໍໄດ້ ມັກຍ່ອງຊ້ຳເນາະ ນ້ອງນ້ຳເນາະ. ຫົວຫຍຸ້ງຫົວຍອງຢູ່ພີ່ນ້ອງເອີຍເນາະ. ໄດ້ນອນຢູ່ບໍ່ນ້ອງນ້ຳມື້ຄືນນີ້? ຍັງມີເວລາຢູ່ ຍັງມີເວລາຢູ່ ນອນຢູ່ເນາະ. ຍັງມີເວລາໃຫ້ເຕັມຕົວຢູ່. ນ້ອງນ້ຳຕື່ນຈັກໂມງນ້ອງລະ? ປະມານ 5 ໂມງແລ້ວ ຕື່ນອາບນ້ຳ. ເນາະ ເດ້ ເຂົ້າຕົ້ມທີ່ ເອົາຕົວເລ່ນງານຍາມດີກະ ໂອ້ຍ ເວລາ 9 ໂມງກໍງາມແລ້ວເນາະ. ອອກມາກໍຈົກສີງາມເນາະ ພີ່ນ້ອງເອີຍ. ເອົາ 9 ກໍໄດ້ ພໍດີເພື່ອຖ້າທີມງານ. ບໍ່ ເຕືອນກະເຕືອນທີ່ກໍໄດ້. ດີແລ້ວບໍ່ຈັນມາ ບໍ່ເປັນໄລ. ພໍດີຖ້າຜູ້ແລະໝູ່ເພື່ອນເພິ່ນມາຄົບກັນກ່ອນເນາະ ເພາະວ່າລອບນີ້ຊິມີລຸງເຮີມ ອາຈານລາວ ແລ້ວກໍບ່າວບຸນເນາະ. ເອົາສະເພາະຄົນມີລົດກ່ອນ ນອກນັ້ນແມ່ນຄະນະເພິ່ນຕາມນັ້ນເນາະ ຄົບມາເລີຍ. ຍັງແຕ່ບ່າວລີກັບບ່າວຊຽງກັບບ່າວຕຽງ ພີ່ນ້ອງເອີຍ ບໍ່ໄດ້ມາເນາະ. ນອກນັ້ນຄົບຢູ່ ວ່າຊັ້ນຊະ ເຄິ່ງໜຶ່ງຢູ່ເທິງພີ້. ແມ່ນ ຢູ່ບ້ານ ເພິ່ນຂຶ້ນມາບໍ່ທັນເນາະ. ດຽວເພິ່ນມາຍິນດີນຳຫຼັງດອກ ອັນນະເນາະ ບໍ່ຫ່ວງກໍໄດ້. ປ້າ ຝາຂວັນເພິ່ນມີແຕ່ຂະໜົມ ພີ່ນ້ອງເອີຍເນາະ. ຊິແມ່ນວ່າແກ່ນເດັກນ້ອຍເດີ ເຮືອນຫຼັງນີ້. ບໍ່ໄດ້ເຜື່ອຜູ້ໃຫຍ່ຈັກດີ້ນີ້ເນາະ. ເດັກນ້ອຍ. ອັນພັນໝາກເບັງນີ້ ນ້ອງນ້ຳເຮັດເອງບໍ່ນີ້ ຫຼືວ່າອັນທາງນັ້ນ? ເອົາເລີຍພໍ່ ເອົາໂລດ ເອົາຕາມສະບາຍ. ໂດຍ ໂດຍ ໂດຍ. ໃສ່ແຕ່ເຊົ້າແທ້ໆເນາະ ພີ່ນ້ອງເອີຍ. ໄວເລີຍເນາະ. ພໍ່ເຖົ້າບໍ່? ພໍ່ເຖົ້າເຈົ້າບໍ່? ລຸງ. ໂດຍ ບໍ່ເປັນຫຍັງດອກ ເພິ່ນມັນຮອດມື້ຮອດວັນເດ້ ພີ່ນ້ອງເອີຍ. ເພິ່ນກະມີ ເພິ່ນມາແຕ່ເຊົ້າ. ເພິ່ນກະດີໃຈເດ້ເນາະ ທີ່ລູກຫຼານໄດ້ເຮືອນງາມເດ້. ບໍ່ຄິດບໍ່ຝັນວ່າຊິໄດ້. ໂອ້ ນ້ອງຫຼ້ານ້ອຍດີໃຈນຳອັນໝູ່ຢູ່ບໍ່ນີ້? ດີໃຈ ເນາະ ເຫັນໝູ່ໄດ້ກໍດີໃຈເນາະນ້ອງເນາະ. ມາແຕ່ເດິກກ່ອນເນາະ. ເຫັນນ້ອງຫຼ້ານ້ອຍຢູ່ນີ້ ທາງເຮົາກໍຊຸ່ມໃຈພີ່ນ້ອງເນາະ. ຍັງຊິມີເຊີໄພລາວອີກຢູ່ເດີ ມື້ແລງເດີ. ໂອ້ໂຫ ເອົ້າ ກໍບອກໄວ້ແລ້ວມື້ນັ້ນເນາະ ວ່າຊິຈັດງານວັນເກີດໃຫ້. ເອີຍ ບໍ່ ເຊີໄພເຈົ້າຫັ້ນແຫຼ້ວເນາະ. ບໍ່ໄດ້ລືມເລີຍວ່າຈັນວ່າມື້ນັ້ນ. ເວົ້າລືມບໍ່ໄດ້ເດ້ຫັ້ນ FC ຮ້າຍຂ້ອຍແລ້ວເດ້ຫັ້ນ ພີ່ນ້ອງເອີຍເນາະ. ເພິ່ນກໍ ຜິດຄຳເວົ້າເນາະ. ມື້ນີ້ເປັນວັນເກີດຂອງນ້ອງເພິ່ນເດີ ພີ່ນ້ອງເດີ. ເອົາເປັນວັນເກີດນ້ອງນ້ຳດ້ວຍກັນ. ເອົາແບບ ຊິໄດ້ກິນເຄ້ກອີກແລ້ວ. ດຽວຊິແລ່ນລົງໄປເຊໂປນອີກໄດ໋ນີ້ ພີ່ນ້ອງເອີຍ. ແຖວນີ້ບໍ່ມີຊ້ຳເນາະ. ເດືອນ 4 ເນາະ. ເອົາ ເຮັດໂລດ ເຮັດໂລດນ້ອງ ຕາມສະບາຍ. ເຮັດໃຫ້ມັນງາມໆເດີເນາະ. ໝູ່ຄູ່ມາຫຼາຍຄົນຊ້ຳນີ້ ພີ່ນ້ອງ. ໃສ ມີໃຜມາແດ່ ເບິ່ງຢູ່ຫັ້ນ. ຍັງຄືເກົ່າ ພີ່ນ້ອງເອີຍ. ວ້າຍເນາະ. ມາ ເມື່ອກີ້ນີ້ພໍ່ນ້ອງ ອັນ ນ້ອງວາຍ ພີ່ນ້ອງເອີຍເນາະ ນ້ອງວາຍ ເພິ່ນວ່າເພິ່ນມີຜົວແລ້ວ ເພິ່ນມາເອົາຜົວຢູ່ບ້ານນີ້ ພີ່ນ້ອງເອີຍເນາະ. ດຽວວ່າຈັນຊິຕາມໄປສຳພາດທາງຄອບຄົວຂອງເພິ່ນກ່ອນເນາະ. ເອົາຜົວແລ້ວພີ່ນ້ອງ ຫາກໍ 13 ປີເນາະ ມີຜົວແລ້ວ ຕາຍ. ເອົາກັນແຕ່ນ້ອຍ ມາພໍດີຍາດ ເປັນຍາດພີ່ນ້ອງທາງນີ້ແຫຼະ ວ່າຊັ້ນຊະ ພີ່ນ້ອງເອີຍ. ເພິ່ນກໍເລີຍ ບໍ່ ໂອ້ຍເນາະ ນ້ອງນ້ຳເພິ່ນເລືອກຍາກຊ້ຳ ສະເປັກກໍບໍ່ມີລາວວ່າ. ຈັກແບບໃດຖາມລາວ ວ່າຈັນຈຶ່ງເລືອກໃຫ້ລາວ ລາວມີສະເປັກລາວ. ສະເປັກນ້ອງນ້ຳນີ້ ເບິ່ງກ່ອນພີ່ນ້ອງເອີຍເນາະ ເບິ່ງກ່ອນເດີ ເບິ່ງອ່ານສາຍຫູສາຍຕາລາວກ່ອນ. ອຸ້ຍ ມັກຄົນເຕ້ຍໄດ໋ ຄົນສູງຊິມັກໄດ້ຜົວເຕ້ຍໄດ໋ແຕ່ເກົ່າ ແມ່ນບໍ່? ມັນບໍ່ແມ່ນ ອັນ ບໍ່ແມ່ນທາຍແລ້ວອັນນັ້ນເນາະ ໄປບອກນ້ອງເພິ່ນເລີຍເດ້ນີ້ພີ່ນ້ອງເອີຍເນາະ. ອັນ ບໍ່ໄດ້ມີເອົາເງິນເອົາຫຍັງໃສ່ບໍ່ນ້ອງລະ? ມີຢູ່ບໍ່? ເອົ້າ ເນາະ ເອົາທີ່ຊ່ອຍ ພໍເປັນອັນໃສ່ພາຂວັນນີ້ນະ ມັນໜິບໃສ່ນະພີ່ນ້ອງເອີຍເນາະ. ດຽວເດີ ຊ່ອຍ ພໍໃຫ້ມັນ ອັນ ມີພິທີມັນຕ້ອງມີເງິນນຳເດ້ເວົ້າເນາະ ມີຂວັນເນາະ. ເອົານີ້ຊ່ອຍ ຊອຍໜີບໃສ່ເດີ ອັນພັບແລ້ວກໍສຽບລົງໄປນີ້ກໍໄດ້. ຂອບໃຈ ເອີ ສຽບໃສ່ອັນກີບໆ ອັນນັ້ນເນາະ. ເອີ ເມົາແລ້ວເນາະ. ໄປຊາເດີພີ່ນ້ອງເອີຍເນາະ ຊາຄົນເມົາ. ໃຈເລັກນ້ອຍເນາະ. ໜີບໃສ່ ໜີບໃສ່ ເອີ ມີທັງໃບຄົງໃບຄວາຍໂລດແຫຼະເນາະ ພີ່ນ້ອງເນາະ. ເອີ ສາທຸ ເຮັດມາຍາກໂລດພີ່ນ້ອງ. ເອີ ເວລາອັນຜູກຄໍຕໍ່ແຂນນີ້ ເຮົາແບບເງິນວາງທີ່ຈານໂລດບໍ່ ຫຼືວ່າຈັ່ງຜູກເຊືອກຕ່າງຫາກເນາະ? ແບບນັ້ນກໍໄດ້ຄືກັນ ໄດ້ຫົກເນາະ ເອີ ຊັ້ນເນາະ ແບບນັ້ນກໍໄດ້ ຈະໄດ້ໄວແດ່ນະ ແບບຕ້ອງມາຜູກເງິນໃສ່ຜ້າອີກ ເອີ ຊິຍາກແດ່ເນາະ. ເອົາແບບວາງທີ່ຈານ ລອບດຽວແລ້ວກໍມັດຜ້າອີກໜ້ອຍເນາະ ໃຫ້ອວຍພອນອວຍໄຊ. ອັນນີ້ເປັນດອກຈຳປາ ເປັນດອກປະຈຳຊາດຂອງລາວເຮົາເດ້ພີ່ນ້ອງເອີຍເນາະ. ດອກໄມ້ປະຈຳຊາດເນາະ ກໍຖືວ່າ ໂອ້ຍ ເນາະ ງົດງາມ ງົດງາມ ອໍລຶເນາະ ອໍລຶ ເອີ ອໍລຶ ອໍທັງຄົນ ອໍທັງເຮືອນ ອໍທັງດອກຈຳປາ. ເອີ ອໍໝົດເລີຍບໍ່? ອໍໝົດເລີຍ. ເອີ ພວກນ້ອງເພິ່ນຍັງຊິປ່ຽນຊຸດອີກຢູ່ເດ້ນີ້ເນາະ ແມ່ນບໍ່? ເຈົ້າກໍຊິປ່ຽນຄືກັນບໍ່? ເອົານີ້ເລີຍບໍ່? ນ້ອງນ້ຳກໍກວມແລ້ວນີ້ ລາວປ່ຽນມານີ້. ໃຫ້ນ້ອງນ້ຳກິນໜຶ່ງກ່ອນມື້ໜຶ່ງບໍ່? ເປັນນາງເອກມື້ໜຶ່ງ ພີ່ນ້ອງເອີຍ. ເອີ ເຈົ້າສາວ ອັນນ້ອງນ້ຳ ອັນໃຫ້ອັນນ້ອງໆ ເອົານ້ຳລົງໄປຢາຍທາງລຸ່ມແດ່ເດີ ແພັກນ້ອຍນີ້. ອັນຢ້ານເພິ່ນເຮັດຢູ່ເຮັດກິນ ຢ້ານເພິ່ນບໍ່ມີນ້ຳກິນເດີເນາະ. ເອີ ຢາຍຕາມໂຕະນຳ. ໂອ້ຍ ພີ່ນ້ອງເອີຍເນາະ. ເອົາ ເມົາແລ້ວກໍຢູ່ຫັ້ນໄດ້ພໍ່ ດຽວຈັ່ງເອົາເດີ ດຽວຈັ່ງເອົາ ດຽວຈັ່ງເອົາ. ໃຫ້ນ້ອງເພິ່ນເອົານ້ຳລົງມາປະທາງລຸ່ມນຳ. ເອີ ເວລາອັນຄົນເດ້ ຄົນເພິ່ນມາແລ້ວກໍຊິໄດ້ກິນເນາະ ຜູ້ເພິ່ນມາຊ່ອຍວຽກ. ເອີ ເນາະ ນ້ຳເຮົາຫຼາຍຢູ່ພີ່ນ້ອງເອີຍເນາະ. ເກືອບ 50 ແພັກພຸ້ນໄປຈັກ ທາງບ່າວຍາວແລ້ວກໍບ່າວຈັນເອົາມາໃຫ້. ລະວັງຢູ່ໄດ໋ ບ່າວຈັນກໍຢ້ານໄດ໋ພີ່ນ້ອງເອີຍເນາະ. ສຽງຄົນເມົາເຫຼົ້ານີ້ຢ້ານໆ ໄດ໋ ຈັກເປັນຫຍັງ. ເອີ ເຫັນຄົນເມົາເຫຼົ້າຕົກໃຈ. ເອີ ແບບວ່າແບບຫຼອນໆ ແບບໜຶ່ງນະ. ລະວັງໜ້າລະວັງຫຼັງຢູ່ ລະວັງໄດ້ ຂ້ອຍກໍໄດ້. ເຮົາເປັນຄົນຕ່າງຖິ່ນເດ້ພີ່ນ້ອງ ມາເຢືອນເພິ່ນເນາະ ເຮົາກໍຊິມອບໆ ໜ້ອຍໜຶ່ງພີ່ນ້ອງເອີຍ. ເອີ ໂທ້ ນີ້ເດ້ເນາະ ຢາຍນ້ຳໃຫ້ເພິ່ນ. ແມ່ນ ນ້ຳກິນ ນ້ຳຍັງບໍ່ທັນໄດ້ກິນ. ໂອເຄ ໄດ້ແລ້ວນ້ອງຫຼ້າ. ເອີ ແບບນີ້ແຫຼະເນາະ ເພິ່ນເຮັດວຽກເພິ່ນຊິໄດ້ກິນນ້ຳເດ້. ຢ້ານອັນວາຍປີ 40 ບໍ່ ວາຍປີ 40 ນີ້ເນາະ ວາຍຂາວ. ໂອເຄນ້ອງ ອັນຕາມສະບາຍໂລດເນາະ. ໂດຍ ຮັບແຂກຮັບຄົນໂລດ. ເອີຍ ອັນນີ້ແກງຫຍັງນີ້? ຕົ້ມໄກ່ຜູກແຂນ. ໂອ້ ເບິ່ງຢູ່ຫັ້ນ ເປີດໃຫ້ເຮົາເບິ່ງແດ່. ປຶບ ປາໂທ້ ພີ່ນ້ອງເອີຍ ຈັກໂຕນີ້? ສາມ. ອໍ ໄກ່ຜູກໃຫຍ່ດີເດ້ຊັ້ນນີ້ພີ່ນ້ອງເນາະ. ເອີ ຈົນເຕັມໝໍ້ລັດໜຶ່ງເນາະ ສາມໂຕກໍເຕັມແລ້ວວ່າຊັ້ນ. ທາງນີ້ອັນຊີ້ນງົວເນາະ ທາງພຸ້ນຊີ້ນໝູພີ່ນ້ອງເອີຍ. ເອີ ໝູ ເອີ ງົວຄືກັນເນາະ ທາງນີ້ກໍເນາະ. ໝູທີ່ຊື້ມາໃຫ້ມື້ວານນີ້ເນາະ ນີ້ເນາະ. ໂທ້ ເອີ ມີແຕ່ຊີ້ນງາມໆ ພີ່ນ້ອງເອີຍເນາະ. ຊິເຮັດເມນູໃດໂຕນີ້? ເພິ່ນຊິເຮັດລາບ ແຕ່ວ່າເພິ່ນຊິຜັດ. ໂອ້ ຜັດເອົານຳ. ເອົາແບບຂົ້ວນຳບໍ່? ຂົ້ວນຳ. ອໍ ສອງລະບົບ ຂົ້ວຈ້ຳແຈ່ວນຳເນາະ. ຂົ້ວຈ້ຳແຈ່ວ ແລ້ວກະລາບນຳ. ເອີ ບໍ່ໄດ້ມີກິ່ນບໍ່ອ້າຍ? ບໍ່ມີເນາະ. ລ້າງແລ້ວບໍ່ມີເນາະ ເພາະວ່າແຊ່ນ້ຳແຂງໄວ້ເດ້ມື້ຄືນນີ້ເນາະ. ເອີ ເອົາເຮັດສຸດສີມືໄດ້ເດີ ຊິຊິມເບິ່ງບັດແລະ. ເອີ ເຮັດຕາມຊຸມເຈົ້າໂລດເນາະ. ແຊບໆ ຊອຍຕອນໃຫຍ່ຊ້ຳພີ່ນ້ອງເອີຍ. ເອົາເຂົ້າຄຳໜຶ່ງແມ່ນອີ່ມເລີຍເນາະ. ເອີ ມັນຍຸບຫຼາຍເທື່ອ ມັນປະຢັດເວລາວ່າຊັ້ນຊະ. ຄັນກິນເຫຼົ້າແລ້ວຍຸບຕອນໜຶ່ງກໍຍັງຕອນໜຶ່ງອີກ. ເອີ ເຂົ້າດຽວ ອັນນີ້ໄຄເນາະ ມັນໃຫຍ່ເນາະ ເຂົ້າຕອນດຽວເລີຍ. ໂອ້ຍ ພີ່ນ້ອງເອີຍ ເອົາ ເວົ້ານົວຫົວມ່ວນນີ້ເດີເນາະ ຊ່ວງເຊົ້າໆ. ທາງນີ້ທາງບ່າວຂາວ ສະບາຍດີພໍ່. ເພິ່ນລິນວາຍຂາວກັນຢູ່ທາງນີ້ພີ່ນ້ອງເອີຍເນາະ ປີ 40 ມາຮອດກ່ອນໝູ່ມື້ນີ້ເນາະ ຮອດກ່ອນໝູ່ກ່ອນພວກ ກໍເລີຍຖ່າຍບັນຍາກາດຕອນເຊົ້າໆກ່ອນພີ່ນ້ອງເອີຍເນາະ. ແລະຄລິບໜ້າເນາະພີ່ນ້ອງ ກະຊິຮ່ວມພິທີບາສີສູ່ຂວັນກັນຂຶ້ນເຮືອນໃໝ່ວ່າຊັ້ນຊະເນາະ. ແລະພຸ້ນແຫຼະ ແຂກຄົນມາເອົາເຕົ້າມາໂຮມເບິດພຸ້ນແຫຼະພີ່ນ້ອງເອີຍ ຕອນນັ້ນເນາະ. ແລ້ວກະຫຼັງຈາກຜູກຕໍ່ຕໍ່ແຂນແລ້ວກະຍໍພາເຂົ້າພານ້ຳນະ ຊິເປັນສາມຕະຫຼົບເດີພີ່ນ້ອງເດີເນາະ. ບໍ່ກ້າລອດຕາລ່າງເຮືອນຂ້ອຍພີ່ນ້ອງເອີຍເນາະ ເພິ່ນນັ່ງຢູ່ເທິງເດ້. ຢູ່ດີບໍ່ດີປຸລົງມາໃສ່ຫົວແລ້ວ ໂອ້ຍເນາະ ຫວານຈຽບ. ນີ້ເນາະ ເບິ່ງເດີ ຄົນເດີພີ່ນ້ອງເດີ ຄົນທີ່ເພິ່ນຮູ້ຄວາມ ບໍ່ໄດ້ງາມແຕ່ກາຍເດ້ ໃຈກໍງາມນຳເດ້ ເພິ່ນວ່າ. ເນາະ ນ້ອງຫຼ້ານ້ອຍ ເອົາ ເປັນໝູ່ແທ້ເດ້ນ້ອງເດີ ຮັກແພງກັນເດີສອງຄົນເຈົ້າເນາະ ມີຫຍັງຊ່ອຍເຫຼືອກັນ. ເນາະ ເອົາ ມື້ນັ້ນກໍມີຄອມເມັນມາຫຼາຍຢູ່ເດ້ພີ່ນ້ອງເອີຍເນາະ. ໂອ້ຍ ວ່າຊັ້ນເອີຍ ວ່າຊັ້ນ ຕູ້ເສື້ອຜ້າຊື່ໆ ກໍໃຫ້ຂ້ອຍລຸ້ນຈົນໃຈຊິຂາດນຳ ວ່າຊັ້ນ. ໂອ້ຍເນາະ ເຮັດໃຫ້ນ້ອງເພິ່ນຕື່ນເຕັ້ນໜ້ອຍໜຶ່ງ ພີ່ນ້ອງເອີຍ. ຕື່ນເຕັ້ນແລ້ວ. ເນາະ ເອົາມາຊົມກ່ອນ ເພິ່ນມີແພປູໃຫ້ອີກນະ. ງານແບບລຽບງ່າຍ ແຕ່ວ່າບໍ່ທຳມະດາເນາະ. ມາສຳພາດນ້ອງເພິ່ນກ່ອນ. ນອນຢູ່ບໍ່ນ້ອງມື້ຄືນ? ນອນຢູ່ເນາະ. ໃຄຢູ່ ຈະນອນພັກຜ່ອນຢູ່. ມື້ແລງກໍຊິເປັນຄືນແລກເນາະ ນອນເຮືອນເນາະ. ນອນຄືນແລກແຫກໝານກໍ ໂອ້ຍ ພີ່ນ້ອງເອີຍ ຝັນດີເດີ ບອກແດ່ເດີ. ແລກເດີ ບອກຂ້ອຍແດ່ເດີ. ນອນພຸ້ນເນາະ ມື້ຄືນເນາະ. ເດ້ ຂ້ອຍຊິໄປຖາມມື້ອື່ນເນາະ. ຊິມາຖາມມື້ອື່ນພຸ້ນ. ເວົ້າບໍ່ໄດ້ເດ້ມື້ນີ້ ວ່າຈັນກໍຊິ ຫຼັງເຊີໄພຣສ໌ນ້ອງເພິ່ນແລ້ວກໍຊິຂໍໂຕກັບແລ້ວພີ່ນ້ອງເອີຍເນາະ. ເມືອບ້ານບໍ່? ແມ່ນ ພຸ້ນແຫຼະ ຊິຂຶ້ນມາໃໝ່ ຮອບໜ້າພຸ້ນແຫຼະຊິຖາມເດີ. ນີ້ແຫຼະ ສາວນີ້ເພິ່ນກໍມາແຫຼະ. ເອົາໄປບ້ານຊ່ວຍແທ້. ບໍ່ ເຮົາມາເຊົ້າ ເພິ່ນບໍ່ໄດ້ແມ່ນເພິ່ນມາຊ່ວຍດອກເນາະ ເຮົາມາເຊົ້າເອງ. ເຮົາເວົ້າກໍຊິສຽງອອກທາງປາກນີ້ເດີພີ່ນ້ອງເດີເນາະ. ມັນເຊົ້າຫາກະຕື່ນວ່າແລ້ວກໍໄດ້ ຍັງບໍ່ຊ່ວງ. ມາເພາະວ່າຢາກເກັບບັນຍາກາດຊ່ວງເຊົ້າໆ ເພິ່ນເຮັດຢູ່ເຮັດກິນນີ້ນະ ໃຫ້ພີ່ໃຫ້ນ້ອງເບິ່ງຊົມເນາະ. ເອົາ ເຈົ້າຊິໃສ່ຊຸດໃດມື້ນີ້ນ້ອງນ້ຳ? ໝູ່ບ້ານນີ້ງາມເດ້ ມີແຕ່ຄົນຍ້ອງເຈົ້າວ່າ ໂອ້ຍ ອໍລື. ນ້ອງຍັງເບິ່ງໃນຄລິບຍັງເຫັນງາມເລີຍ ເນາະ. ໂດຍ ເຈົ້າວ່າງາມບໍ່ມື້ວານນີ້? ງາມຫຼາຍ ຄືເຈົ້າສາວ ເນາະ. ມື້ນີ້ງານແຕ່ງນ້ອງ ມັນຄືງານແຕ່ງຈັ່ງໃດບໍ່ຮູ້ເນາະ. ເອົາ ຊັ້ນນັ້ນກະບໍ່ບັງຄັບນ້ອງເພິ່ນ ນ້ອງເພິ່ນມັກແບບໃດໃສ່ຕາມເຈົ້າໂລດເດີ. ຊື້ມາໃຫ້ເນາະ ມື້ວານນີ້ ແມ່ນ້ອງລານ້ອຍຈັດໃຫ້. ໃຫ້ແຕ່ງຄິ້ວແຕ່ງຄາງໃຫ້ລາວແດ່. ເກົານຳເດີ. ບໍ່ມີອັນເກົາຜົມ. ເຈົ້າເຫັນຢູ່ບໍ່ມື້ກີ້ນີ້ ນ້ອງວາຍ? ນ້ອງວາຍ. ເພິ່ນມາຊ່ອຍວຽກ ເພິ່ນວ່າເພິ່ນມາເອົາຜົວຢູ່ບ້ານນີ້. ໂອ້ຍ ເອົາຜົວແລ້ວ. ນ້ອງຫວາຍທີ່ເພິ່ນມາຊ່ອຍວຽກມື້ກີ້ນີ້ນະ ເປັນພີ່ນ້ອງກັບເຈົ້າບໍ່? ເພິ່ນມາເອົາຜົວຢູ່ພີ້ແຫຼະ ເພິ່ນມາເຮືອນຜົວວ່າຊັ້ນ. ເພິ່ນຢູ່ບ້ານ ບ້ານນີ້ ແມ່ນລາວມາເອົາຜົວຢູ່ບ້ານນີ້. ຫາກະ 13 ເດ້ເນາະ ອາຍຸລາວເນາະ ແມ່ນບໍ່? 13. ດຽວຊິຕາມໄປສຳພາດທາງເຮືອນເພິ່ນອີກບໍ່ໄດ້ເນາະ. ຮຽງກັນກໍໄດ້ນ້ອງຫຼ້າເນາະ. ເອົາກັນແຕ່ນ້ອຍອີກພີ່ນ້ອງເອີຍ. ນີ້ແຫຼະ ສາມສາວ ເພິ່ນນີ້ແຫຼະເນາະ. ສາມສາວ ສາວອັນນັ້ນເດ້ ສາວເພັນເພິ່ນເດ້. ສາວຫຍັງເກາະ? ເພັນ. ສາວນ້ຳ ເຮງ ສາວເຮງນະ ຍັງບໍ່ມາ. ເອົາເພິ່ນໄປເຮັດວຽກແມ່ນບໍ່? ພັກ. ພັກ. ໂອ້ ເສຍສະຫຼະພັກ ແຕ່ວ່າຫັກເງິນລາວນຳບໍ່ຈັກຫັ້ນເນາະ. ເພື່ອຢາກມາງານຂຶ້ນເຮືອນໃໝ່ໝູ່ເນາະ. ແຕ່ພໍດີສີ່ສາວເລີຍເນາະ. ເນາະ ຫາກະເຄີຍເຫັນນ້ອງຈັນເພິ່ນໄດ໋ ອັນໃສ່ສິ້ນເລີຍເນາະ. ຢືນຕົງໆດູຫັ້ນລະ. ລາວຢືນຕົງນີ້ເດ້ຫັ້ນເນາະ. ໂອ້ຍ ເນາະ ເຕ້ຍກວ່າໝູ່ພີ່ນ້ອງເອີຍເພິ່ນເນາະ. ນ້ອງນ້ຳສູງກວ່າໝູ່ເບິ່ງແລ້ວກໍໄດ້ ເນາະ. ເອົາ ມີແຕ່ຫາຕຽມເຂົ້າຕຽມຂອງເດີ. ອັນຄລິບນີ້ກໍບໍ່ມີຫຍັງຫຼາຍ ມາຖ່າຍໃຫ້ເພິ່ນເບິ່ງກ່ອນ ເນາະ ດຽວຮອບໜ້າເພິ່ນແຫຼະຈັ່ງມາແຫ່ນຳກັນເນາະ. ເພິ່ນຊິແຫ່ບໍ່ກ່ອນຂຶ້ນເຮືອນ? ແຫ່ຮອບເຮືອນກ່ອນແດ່ເນາະ. ຖ້າອັນພວກອ້າຍມາກ່ອນເດີ ບອກເພິ່ນເດີ. ໂດຍ ເພາະວ່າທາງລຸງເຮີມເພິ່ນນອນຢູ່ພຸ້ນ ເພື່ອຂຶ້ນມາຮອດເຊໂປນພຸ້ນ. ຖ້າມາ ມີແຕ່ຊຸມອ້າຍບ່ອນເຮືອນບ່ອນດົງ. ແມ່ນ ຖ້າມາຄົບຄະນະແລ້ວ ກັບບ່າວບຸນນອນຢູ່ພີ້ນະເນາະ ອັນຫົກຊີວິດຢູ່ນີ້ ເຕັມຫ້ອງອືຄືຢູ່ ນອນບຽດກັນຢູ່ມື້ຄືນ. ກັບບ່າວຈັນມາແຕ່ເຊົ້າກວ່າໝູ່ເນາະ ບ່າວຈັນ. ແມ່ນບໍ່? ເຫັນແມ່ນນະ ເຫັນວຽກຢູ່ໃສ ບ່າວຈັນກໍມາກວ່າໝູ່ ມາເຊົ້າກວ່າໝູ່ອີກ. ໂອ້ ຕົວະນ້ອງເພິ່ນບໍ່ໄດ້ເດ້ພີ່ນ້ອງ ນ້ອງເພິ່ນເບິ່ງເບິດເດ້ນີ້ເນາະ. ໂກຫົກນ້ອງເພິ່ນບໍ່ໄດ້ເດ້ນີ້. ເຮືອນນ້ອງວິກໍງຸ້ມມາຕອນນັ້ນພີ່ນ້ອງເອີຍເນາະ. ສະບາຍນີ້ແຫຼະ ມາເຊົ້າກວ່າໝູ່. ເອົາ ເພື່ອຢາກມາຊ່ອຍ ເພື່ອຊ່ອຍຫຍັງໄດ້ແດ່ເນາະເພິ່ນເນາະ. ຊ່ອຍບໍ່ໄດ້ກໍຊ່ອຍເວົ້າຊ່ອຍຈານີ້ແຫຼະພີ່ນ້ອງເອີຍ. ສັກຂີພະຍານອີກ. ລືມຕຳເຄື່ອງ ໄດ້ ເຄື່ອງສາກຕຳບັກຫຸ່ງເດີ. ເອີຍ ເຮັດຄົກລາວແຕກເດີບໍ່ມື້ນີ້ເນາະ ພີ່ນ້ອງເນາະ. ລາວ ບ່າວບຸນກໍຢ່າລືມເດີ ຈະກິນ ເບິດ ຈັດໃຫ້ແນ່ນອນເນາະ ພີ່ນ້ອງເນາະ. ເຈົ້າເຄີຍກິນຫຼືບໍ່ ກະປຸ້ນພັນຄໍ? ຍັງ. ໂອ້ຍ ກະປຸ້ນພັນຄໍ ແຮງຄັກເຄາະ. ເອົາ ດຽວລໍເບິ່ງພີ່ນ້ອງເອີຍເນາະ. ດຽວເພິ່ນກໍຊິອອກໄປກັບເຂົ້າ ໄປເອົາກັບເຂົ້າກ່ອນພີ່ນ້ອງເອີຍເນາະ. ເປັນກະປຸ້ນເນາະ. ເອົາແນມກ້ອງແດ່ຊັ້ນເນາະ ໃຫ້ພີ່ໃຫ້ນ້ອງເພິ່ນເບິ່ງກ່ອນ. ຍິ້ມເອົາແບບຕົວເອງງາມທີ່ສຸດເດີ ເຮັດແບບໃດກໍໄດ້. ນ້ອງຈັນບໍ່ຕ້ອງເກັງເດີນ້ອງຫຼ້າເດີ. ໜຶ່ງ ສອງ ແຊະ. ເອົາງາມແດ່ ເອົາງາມແດ່ ພາບດຽວພໍ. ສອງ ສາມ ແຊະ. ເນາະ ຂອບຄຸນຂອບໃຈ. ເອົາເຮັດວຽກຊ່ອຍເພິ່ນຊະນ້ອງຫຼ້າເນາະ. ດຽວຊິມາໃໝ່ເດີ. ໂດຍ ໄປຫາແນວຢູ່ແນວກິນອີກເດີ ເຮົາກໍໄດ້ ຊິສັ່ງແນວກິນໄວ້ຢູ່ທາງບ່າວບຸນເພິ່ນວ່າເນາະ. ປາດໂທ້ ໄປຊະພີ່ນ້ອງເນາະ. ສຳລັບຄລິບນີ້ທາງບ່າວຈັນກໍມາເບິ່ງຄວາມພ້ອມເນາະ ຕອນຊ່ວງເຊົ້າເນາະ. ພາຂວັນເດີ ເພິ່ນມີພາຂວັນເດ້ພີ່ນ້ອງເອີຍເນາະ. ມີພາຂວັນອັນບັກງາມໆໜຶ່ງເນາະ ໃສ່ນິບປະດັບປະດາດ້ວຍຕົ້ນ ອັນນ່າ ດອກຈຳປາພີ່ນ້ອງເອີຍເນາະ. ຖືວ່າເປັນດອກມົງຄຸນເນາະ ເປັນດອກທີ່ບ້ານເມືອງເຮົາຮັບເປັນດອກໄມ້ປະຈຳຊາດວ່າຊັ້ນຊະພີ່ນ້ອງເອີຍເນາະ. ເອົາ ຈັ່ງໃດກະ ເອົາ ຄລິບນີ້ເນາະ ກະຊິມຶນໆ ສະລຶມສະລືແດ່ໜ້ອຍໜຶ່ງພີ່ນ້ອງເອີຍ ຕື່ນຊ່ວງເຊົ້າເນາະ ຫາຍໃຈອອກທາງປາກແດ່ໜ້ອຍໜຶ່ງວ່າຊັ້ນຊະ. ຈັ່ງໃດກະຝາກຕິດຕາມເບິ່ງຊົມຕອນແຫ່ດຽວກັນພີ່ນ້ອງເອີຍເນາະ. ບ່າວຈັນກະຢາກໃຫ້ທີມງານເຮົາທຸກຄົນມາຮອດກ່ອນເນາະພີ່ນ້ອງເນາະ ໃຫ້ຖ້າກັນກ່ອນວ່າຊັ້ນຊະ. ໃຄຢູ່ດອກ ຍັງເຊົ້າຢູ່ພີ່ນ້ອງເອີຍ ຍັງບໍ່ຮອດ 9 ໂມງເນາະ. ໄປກ່ອນຄລິບນີ້ພີ່ນ້ອງເອີຍ ໃຫ້ເບິ່ງນ້ຳຈິ້ມຊະກ່ອນເນາະ.